ຄລິບນີ້ເນາະ ຄຳເວົ້ານີ້ກໍຝາກຖ້າເບິ່ງນ້ອງນະເພິ່ນເຂົ້າມາເບິ່ງຢູ່ຕອນນີ້ເນາະ. ຕໍ່ໄປຖ້າເຮົາຢາກເຮັດຫຍັງຫາຫຍັງກະຫາເນາະ ຊິລໍຖ້າແຕ່ຜູ້ເພິ່ນໃຫ້ກໍບໍ່ໄຫວເດ້ພີ່ນ້ອງ ຂະໜາດພໍ່ແມ່ເຮົາເດ້ເນາະ ກໍຍັງຫາເນາະ ເຮົາຢູ່ກັບພໍ່ກັບແມ່ກໍຍັງຫາເດ້ເນາະ ຍັງຫາລ້ຽງເພິ່ນ ເພາະວ່າເຮົາເກີດມາໃຫຍ່ແລ້ວ ເພື່ອຄວາມຢູ່ລອດຫັ້ນນະເນາະ ກໍຕ້ອງສູ້ສຸດຊີວິດພຸ້ນແຫຼະ ບໍ່ມີໃຜບໍ່ທຸກດອກ ບໍ່ເງິນກໍທຸກຄືກັນເດີ. ໂອ້ຍ ໂອ້ຍ ດີໃຈ ຕື່ນເຕັ້ນເນາະ ບໍ່ເຄີຍໄດ້ເລີຍເນາະ ດີ ຂໍໃຫ້ອ້າຍສ້າງບຸກຂຶ້ນເດີອ້າຍເອີຍ ມຸ່ງມາດປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ນ້ອງຮູ້ສຶກດີໃຈຕື່ນເຕັ້ນແຮງ ນ້ອງບໍ່ເຄີຍໄດ້ເຄື່ອງງາມ ບ່ອນງາມ ເຄື່ອງນຸ່ງງາມໆ. ໂອ້ ນ້ອງດີໃຈແຮງ ຕື່ນເຕັ້ນແຮງ ນ້ອງດີໃຈຕື່ນເຕັ້ນແຮງ ນ້ອງບໍ່ຂໍຫຍັງຫຼາຍ ຂໍສ່ຳນີ້ພໍແລ້ວ. ເອີ ພໍແລ້ວບັດນີ້ ໂອ້ ໂດຍ ພໍແລ້ວ ບໍ່ເອົາແລ້ວ ພໍເລີຍ ກອດໝອນຂ້າງບັດນີ້ ໂອ້ຍເນາະ. ສະຫວັດດີຄັບ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນຄັບ ກາບສະຫວັດດີນະຄັບ ພີ່ນ້ອງ FC ບໍ່ວ່າຊິເປັນທັງນອກ ແລະກະໃນຕ່າງປະເທດນະຄັບ ທີ່ເຂົ້າມາເບິ່ງຊ່ອງນີ້ ແລະກະກາບສະຫວັດດີ FC ເກົ່າ FC ໃໝ່ນະຄັບ ທີ່ເຂົ້າມາເບິ່ງນະຄັບ. ພີ່ນ້ອງຄັບ ສາວນະຍັງບໍ່ຍອມແພ້ ຍັງບໍ່ທໍ້ຖອຍຄັບ ພີ່ນ້ອງຄັບ ທັກໄປຂໍເງິນນຳອ້າຍບົວເງິນນະຄັບ ແຕ່ອ້າຍບົວເງິນເພິ່ນກະບໍ່ໃຫ້ເນາະ ພີ່ນ້ອງເນາະ ເພິ່ນກະບໍ່ຫານໃຫ້ ເພາະວ່າຄົນບໍ່ຮູ້ຈັກກັນນະ ພີ່ນ້ອງນະຄັບ. ແຕ່ວ່າສາວນະນີ້ບໍ່ທຳມະດາ ພີ່ນ້ອງຄັບ ບໍ່ທຳມະດາ ທັກບອກ ທັກຫາອ້າຍບົວເງິນວ່າ ເຈົ້າບໍ່ໃຫ້ເງິນ ຂ້ອຍກໍບໍ່ງໍ້ດອກ ເພິ່ນວ່າຈັ່ງຊີ້ນະຄັບ ເຈົ້າບໍ່ໃຫ້ເງິນ ຂ້ອຍກໍບໍ່ງໍ້ດອກນະຄັບ. ຕອນແລກກໍອ້າຍບົວເງິນເພິ່ນກະເຊື່ອເດ້ ພີ່ນ້ອງຄັບ ເຊື່ອວ່າ ແລ້ວກະອ້າຍບົວເງິນກະສົງສານເພິ່ນນຳນະຄັບ ເຊື່ອວ່າສາວນະທັກມາຂໍເງິນ 130,000 ນີ້ ວ່າຊິເອົາໄປໃຫ້ບ່າວຕຽງອີ່ຫຼີນະຄັບ. ຕອນແລກອ້າຍເພິ່ນກະຊິເອົາໃຫ້ເດ້ ພີ່ນ້ອງຄັບ ແຕ່ວ່າພໍທັກມາບ່ອຍໆ ທັກມາຖາມບ່ອຍໆ ທັກມາຂໍບ່ອຍໆ ອ້າຍເພິ່ນກະເລີ່ມບໍ່ເຊື່ອ ພີ່ນ້ອງ ເລີ່ມບໍ່ເຊື່ອໃຈແລ້ວນະຄັບ ເລີ່ມບໍ່ເຊື່ອໃຈແລ້ວນະຄັບ ອ້າຍບົວເງິນເພິ່ນກໍເລີຍຝາກຄລິບນີ້ນະຄັບ ຝາກຄລິບນີ້ ຝາກເຖິງສາວນະນະຄັບ. ເພິ່ນບອກວ່າເພິ່ນກໍບໍ່ໄດ້ປະຈານດອກ ບໍ່ໄດ້ວ່າຊິປະຈານດອກ ເພິ່ນກໍຢາກລົງໃຫ້ພີ່ນ້ອງເຫັນຮູ້ນຳກັນນະຄັບ ວ່າສາວນະນີ້ ທັກມາຂໍເງິນເພິ່ນນີ້ ຄືທັງໆທີ່ເພິ່ນກະບໍ່ຮູ້ຈັກກັນຈັ່ງຊີ້ນະຄັບ. ແລ້ວກະອີກຢ່າງນະ ອ້າຍບົວເງິນນີ້ເພິ່ນກະຢ້ານເດ້ ພີ່ນ້ອງຄັບ ເພາະວ່າເພິ່ນບອກວ່າເພິ່ນຢາກກິນຢາຕາຍນະຄັບ ເພິ່ນຢາກກິນຢາຕາຍ ເພິ່ນຊິກິນຢາຕາຍ ຖ້າອ້າຍບົວເງິນເພິ່ນບໍ່ໃຫ້ເງິນຈັ່ງຊີ້ນະຄັບ. ອ້າຍເພິ່ນກໍເລີຍຢ້ານເດ້ ພີ່ນ້ອງຄັບ ອ້າຍເພິ່ນກໍເລີຍຢ້ານວ່າ ເປັນຫຍັງຄືຕ້ອງມາເວົ້າແບບນີ້ ເປັນຫຍັງຄືຕ້ອງແບບ ທັງໆທີ່ບໍ່ຮູ້ຈັກກັນຫັ້ນນະ ພີ່ນ້ອງຄັບ ມາຂໍເງິນລາວ ແລ້ວກະໃນເມື່ອແບບວ່າລາວກະບໍ່ມີຄືກັນຫັ້ນນະ ພີ່ນ້ອງຄັບ. ແລ້ວກະເວົ້າວ່າປະມານຂູ່ນະວ່າ ຊິກິນຢາຕາຍນະ ພີ່ນ້ອງຄັບ ຖ້າບໍ່ໃຫ້ເງິນຈັ່ງຊີ້ ປະມານນີ້ ພີ່ນ້ອງນະຄັບ ແລ້ວກະເພິ່ນບອກວ່າຖ້າບໍ່ໃຫ້ເງິນກະເພິ່ນກະຊິບໍ່ງໍ້ນະຄັບ ແລ້ວກະເພິ່ນກະຮູ້ສຶກວ່າຄລິບມື້ວານນີ້ເພິ່ນກະຝາກເຖິງວ່າໃຫ້ບ່າວຕຽງນີ້ ໄປສ້າງເຮືອນໃຫ້ເພິ່ນມັນແລ້ວ ໄປເຮັດບັນໄດໃຫ້ມັນແລ້ວຈັ່ງຊີ້ນະຄັບ. ເພິ່ນກໍຝາກເຖິງບ່າວຕຽງນຳນະຄັບ ມື້ວານນີ້ຮູ້ສຶກນະຄັບ. ແຕ່ວ່າມື້ນີ້ກະ ອ້າຍບົວເງິນເພິ່ນກະຝາກເຖິງສາວນະນະຄັບ ວ່າຄລິບນີ້ຊິເປັນຄລິບສຸດທ້າຍ ຊິມາເລົ່າເລື່ອງ ມາເວົ້າເລື່ອງສາວນະນະຄັບ ເພາະວ່າເພິ່ນກະປ້ອງກັນຕົວເອງນຳນະຄັບ ປ້ອງກັນຕົວເອງນຳວ່າ ເພິ່ນກໍບໍ່ຮູ້ຈັກສາວນະ ບໍ່ຮູ້ຈັກກັນ ແຕ່ທັກມາຂໍເງິນ ແຖມຍັງຊິຂູ່ວ່າ ເຈົ້າຂອງນີ້ຊິກິນຢາຕາຍຊີ້ ອ້າຍເພິ່ນກໍເລີຍຢ້ານນະຄັບ ກໍເລີຍຢາກມາເລົ່າສູ່ພີ່ນ້ອງຟັງ ມາເວົ້າສູ່ພີ່ນ້ອງຟັງນະຄັບ. ແລ້ວກະບໍ່ຢາກໃຫ້ສາວນະນີ້ໂທທັກມາຫາເພິ່ນອີກ ມາຕິດຕໍ່ຫາເພິ່ນອີກນະຄັບ ເພາະວ່າເພິ່ນກໍບໍ່ຮູ້ຈັກກັນນະຄັບ ພີ່ນ້ອງຄັບ. ດຽວຜົມຊິໃຫ້ພີ່ນ້ອງໄປເບິ່ງຄລິບນຳກັນນະຄັບ ພີ່ນ້ອງຄັບ ຄລິບເຕັມໆເລີຍນະຄັບ ພີ່ນ້ອງຄັບ ເຕັມໆທີ່ອ້າຍບົວເງິນເພິ່ນເວົ້າເຖິງສາວນະນະຄັບ ວ່າຈັ່ງໃດນະຄັບ. ແລ້ວກະກ່ອນພີ່ນ້ອງຊິໄປເບິ່ງນະຄັບ ຝາກພີ່ນ້ອງນະຄັບ FC ເກົ່າ FC ໃໝ່ນະຄັບ ຝາກກົດ Subscribe ຝາກກົດຕິດຕາມ ກົດຄອມເມັນໃຫ້ກຳລັງໃຈບ່າວເບຍນຳເດີນະຄັບ ເພື່ອຊິໄດ້ເຮັດຄລິບຕໍ່ໄປນະຄັບ ພີ່ນ້ອງຄັບ. ຝາກເປັນກຳລັງໃຈໃຫ້ຜົມ ຢູທູບເບີໜ້າໃໝ່ນຳນະຄັບ ຄົນໜຶ່ງນະຄັບ. ດຽວເຮົາໄປເບິ່ງຄລິບນຳກັນນະຄັບ ວ່າອ້າຍບົວເງິນເພິ່ນຝາກເຖິງສາວນະຈັ່ງໃດນະຄັບ. ໄປເບິ່ງນຳກັນຄັບ. ຈຸດນັ້ນທີ່ເຮົາເຄີຍຜ່ານມາແລ້ວ ເພິ່ນຢາກໃຫ້ເຮົາຜ່ານພົ້ນໄປໄດ້ເນາະ. ອີຫຍັງທີ່ເພິ່ນເຮັດໃຫ້ແລ້ວ ກໍຖືວ່າເຮົາກໍຂອບຄຸນຂອບບຸນຜູ້ໃຫຍ່ເພິ່ນເນາະ. ຖືວ່າເປັນບຸນຂອງເຮົາ ແລ້ວກໍຕໍ່ໄປຖ້າເຮົາຢາກເຮັດຫຍັງຫາຫຍັງກໍຫາເນາະ. ຊິລໍຖ້າແຕ່ຜູ້ເພິ່ນໃຫ້ກໍບໍ່ໄຫວເດ້ພີ່ນ້ອງ, ຂະໜາດພໍ່ແມ່ເຮົາເດ້ເນາະ ກໍຍັງຫາເນາະ. ເຮົາຢູ່ກັບພໍ່ກັບແມ່ກໍຍັງຫາເດ້ເນາະ, ຍັງຫາລ້ຽງເພິ່ນ ເພາະວ່າເຮົາເກີດມາໃຫຍ່ແລ້ວ ເພື່ອຄວາມຢູ່ລອດຫັ້ນນະເນາະ. ກໍຕ້ອງສູ້ສຸດຊີວິດພຸ້ນແຫຼະ, ບໍ່ມີໃຜບໍ່ທຸກດອກ, ບໍ່ເງິນກໍທຸກຄືກັນເດີ. ຄລິບນີ້ເນາະ ຄຳເວົ້ານີ້ກໍຝາກຖ້າເບິ່ງນ້ອງນະເພິ່ນເຂົ້າມາເບິ່ງຢູ່ຕອນນີ້ເນາະ. ຈັ່ງໃດກໍສູ້ໆ ຢ່າຊິຄິດຫຍັງຫຼາຍເນາະ, ຢ່າຊິຄິດຫຍັງຫຼາຍ. ຄົນເຮົາເກີດມາແລ້ວກໍຕ້ອງສູ້ສຸດຄວາມສາມາດ ສຸດລົມຫາຍໃຈພຸ້ນແຫຼະ. ຖ້າວ່າທຸກບໍ່ ໃຜກໍທຸກເນາະ, ກ່ອນຊິມີ ກ່ອນຊິຫາໄດ້ ກໍຕ້ອງຜ່ານຄວາມທຸກມາກ່ອນ. ບໍ່ເງິນນະ ກໍເກີດໃນຄອບຄົວທີ່ຖານະຍາກຈົນ ຫາເຊົ້າກິນຄ່ຳ ເກັບຜັກຫັກໜໍ່ຂາຍຄືກັນເນາະ. ກໍຄ່ອນຂ້າງທຸກຫຼາຍພໍສົມຄວນເລີຍພີ່ນ້ອງເນາະ, ໃນໝູ່ບ້ານນີ້ແຫຼະເນາະ ຫາເຊົ້າກິນຄ່ຳ ບໍ່ເງິນກໍທຸກເນາະ, ໃນຄອບຄົວທີ່ຄ່ອນຂ້າງຍາກຈົນເລີຍແຫຼະເນາະ. ຈົນມາຮອດປັດຈຸບັນນີ້ ແມ່ກໍຍັງໃຊ້ຊີວິດຄືກັບທີ່ບໍ່ເງິນເວົ້າ ຫາເຊົ້າກິນຄ່ຳຢູ່ເນາະ, ໃຜກໍທຸກໃຜກໍຍາກ. ອັນນີ້ຝາກເຖິງນ້ອງນະເພິ່ນເນາະ, ຂໍໃຫ້ສູ້ໆເນາະ, ຊີວິດຍັງ ເຮົາມີລົມຫາຍໃຈ ຕາບໃດທີ່ຍັງມີຊີວິດຢູ່ກໍຕ້ອງສູ້ຊົນຕໍ່ໄປເນາະ, ຫາງານເຮັດ ຫາວຽກເຮັດເນາະ, ກໍປະມານນີ້ແຫຼະ. ຖ້ານ້ອງເບິ່ງຢູ່ຄລິບນີ້ ອ້າຍກໍບໍ່ແມ່ນຊິໄດ້ປະຈານໂຕເດີເນາະ, ຢາກໃຫ້ນ້ອງເຂົ້າໃຈເນາະ. ແລະກະສຸດທ້າຍແລ້ວກະເພິ່ນແຊັດມາເນາະ, ກະບໍ່ເງິນກະຊິອັດຄລິບນີ້ເປັນຄລິບສຸດທ້າຍເລີຍເນາະ. ເພິ່ນເວົ້າວ່າຊິກິນຢາກິນຫຍັງຫັ້ນນະພີ່ນ້ອງ, ຢາຄະນິນເນາະ. ກະມີຫຼາຍແຊັດຢູ່, ນ້ອງເພິ່ນແຊັດເມື່ອວານນີ້ ເພິ່ນວ່າແບບວ່າເພິ່ນວ່າ FC ຄອມເມັນໃຫ້ນ້ອງເພິ່ນແນວນັ້ນແນວນີ້ເນາະ, ຄອມເມັນດ່າ ຫຼືວ່າຄອມເມັນວ່າເພິ່ນແນວນັ້ນແນວນີ້ ອີຫຍັງ. ເພາະວ່າເຮົານະ FC ຊິຄອມເມັນວ່າແນວໃດກໍຕາມແຕ່ ເຮົາກໍຕ້ອງຮັບຄວາມເປັນຈິງເນາະ, ເຮົາກໍຕ້ອງຮັບຄວາມເປັນຈິງ. ບໍ່ເງິນກໍເຄີຍເຈີມາຫຼາຍຢູ່, ອີຫຍັງທີ່ເຮົາເຮັດບໍ່ຖືກກໍຄວນປ່ຽນແປງປັບປຸງໃໝ່ເນາະ. ວ່າ FC ກໍຊິເຂົ້າໃຈເດ້, ບໍ່ແມ່ນວ່າເຮົາຊິໄປຄຽດແຄ້ນ ແລ້ວກໍເອົາຄຳເວົ້າຂອງເຂົາເຈົ້າມາຄິດມາອັນນີ້ເນາະ, ບໍ່ຕ້ອງໄປຄິດຫຼາຍເນາະ. ເພິ່ນລ່າສຸດນີ້ເພິ່ນແຊັດມາເມື່ອວານນີ້ເນາະ, ກໍຢ່າງທີ່ພໍ່ແມ່ພີ່ນ້ອງ FC ໄດ້ເວົ້າແຫຼະວ່າ ບໍ່ຕ້ອງໃຫ້ໄປຕອບໂຕ້ ບໍ່ຕ້ອງໃຫ້ໄປລົມກັບເພິ່ນ ແລ້ວກໍບໍ່ຕ້ອງອັນນີ້ ຢາກໃຫ້ບໍ່ເງິນບລັອກໄປເນາະ. ບໍ່ເງິນບລັອກແລ້ວ ບັດນີ້ພັດປົດບລັອກເນາະ, ນ້ອງເພິ່ນແຊັດມາວ່າ ໂອ້ຍ ພີ່ນ້ອງເອີຍ ມີຂໍ້ຄວາມເພິ່ນແຊັດມາຫຼາຍຢູ່ ແຕ່ວ່າບໍ່ເງິນຊິຢ້ານວ່າຊິ ເພິ່ນເວົ້າວ່າຊິກິນຢາຂ້າໂຕຕາຍ ໂຕຕາຍນະພີ່ນ້ອງເນາະ. ກໍເປັນຕາຢ້ານພີ່ນ້ອງເອີຍ ເພິ່ນເວົ້າແນວນີ້ເນາະ, ເພາະວ່າຍັງບໍ່ເຊື່ອເນາະ, ຢາກໃຫ້ບໍ່ເງິນນະເຮັດຄລິບຕອບ ເຮັດຄລິບຕອບໃຫ້ອີກເນາະ ເພິ່ນວ່າເນາະ. ກະຄລິບນີ້ແຫຼະ ບໍ່ເງິນຊິເຮັດເປັນຄລິບສຸດທ້າຍເນາະ. ການຂ້າໂຕຕາຍ ຫຼືວ່າການກິນຢານະ ມັນບໍ່ແມ່ນເລື່ອງດີນະ. ບໍ່ເງິນກະເວົ້າກັບເພິ່ນນະ ວ່າມັນບໍ່ແມ່ນແນວ ຖ້າຊິເຮັດແນວນັ້ນເນາະ. ເກີດມານະ ພໍ່ແມ່ຫັ້ນລຳບາກເຮົາສ່ຳໃດກວ່າຊິໃຫຍ່ມາເນາະ. ເພິ່ນເວົ້າຈັ່ງຊີ້ນະ ວ່າຊິກິນຢາ ເພິ່ນວ່າຊິບໍ່ໃຫ້ FC ເຫັນ ແລ້ວກໍຊິບໍ່ໃຫ້ອ້າຍນ້ອງຢູທູບເບີເຫັນເນາະ ເພິ່ນວ່າຈັ່ງຊີ້. ຄຳນີ້ກໍບໍ່ຄວນເວົ້າ ແລ້ວກໍບໍ່ຄວນເຮັດ ມັນບໍ່ດີເນາະ. ກໍຮູ້ວ່າເພິ່ນອັນນີ້ ແລະທ່ານເພິ່ນເບິ່ງຢູ່ຄລິບນີ້ເນາະ ເພິ່ນກັບມາເບິ່ງອີກເທື່ອນີ້ກະສຳລັບບົວເງິນນະ ກະຊິເຮັດພຽງສ່ຳນີ້ເນາະ ເພາະວ່າເພິ່ນແຊັດມາມື້ວານນີ້ ກະເລີຍບໍ່ໄດ້ເຮັດຄລິບເປັນຄລິບສຸດທ້າຍ. ມື້ນີ້ຊິມາເລົ່າ ແລ້ວກະເປັນຄລິບສຸດທ້າຍເນາະ. ສຳລັບບົວເງິນແລ້ວແມ່ນບໍ່ຮູ້ຈັກຫຍັງກັບເພິ່ນມາກ່ອນ ແລ້ວກະເພິ່ນໂທມາລົມມາເວົ້າມາຂໍເງິນເນາະ. ບົວເງິນບໍ່ໃຫ້ ລາວກະວ່າ ເຈົ້າບໍ່ໃຫ້ ຂ້ອຍຊິຊົນເຈົ້າບໍ່? ເພິ່ນວ່າ ຂ້ອຍບໍ່ຊົນດອກ ເພິ່ນວ່າຈັ່ງຊີ້ອີກໄດ໋ເນາະ. ບົວເງິນກະບໍ່ວ່າຫຍັງ ບໍ່ຊົນກະບໍ່ເປັນຫຍັງເນາະ. ໂດຍພີ່ນ້ອງ ກະປະມານນີ້ແຫຼະ ກະ ເພິ່ນແຊັດມາວ່າ ເຈົ້າບໍ່ໃຫ້ກໍບໍ່ເປັນຫຍັງ ເພິ່ນວ່າ ບໍ່ສົນບໍ່ຫຍັງນຳເຮົາຫັ້ນນະພີ່ນ້ອງ. ກະບໍ່ເງິນກະຄຶດຢ້ານແດ່ ເພິ່ນວ່າອາດຊິກິນຫວານກິນຢາແຫຼະພີ່ນ້ອງ ກະຄຶດຢ້ານເນາະ ກະຊິບໍ່ໂຕ້ຕອບ ກະຊິບໍ່ເວົ້າຫຍັງເນາະ. ເພິ່ນແຊັດມາຢູ່ ກະມີຫຼາຍຢູ່ຂໍ້ຄວາມ ເພິ່ນແຊັດມາ ສົ່ງສຽງມາມື້ວານນີ້ ທັງໂທທັງສົ່ງສຽງມາ ແຕ່ວ່າບໍ່ເງິນບໍ່ຮັບພີ່ນ້ອງ ຕອບຄຳດຽວ ກະຄືຈັ່ງຊີ້ ແນວບໍ່ແນວ ຂ້ອຍບໍ່ຮູ້ຈັກກັນກັບເຈົ້າ ຊິມາຂໍເງິນຂໍນັ້ນຂໍນີ້ ເພາະວ່າອ້າຍຮັກອ້າຍແພງຕອນໃດອີກ ເຈົ້າກະໄດ້ ກະແນວນີ້ຍ້ອນຕົວເອງນັ້ນແຫຼະ FC ຈັ່ງຮ້າຍເຈົ້າ. ກະມີແຕ່ຄຳນີ້ຈົບເລີຍແຫຼະພີ່ນ້ອງ ກະຊິບໍ່ຕອບໂຕ້ເພິ່ນອີກ ແລະກະຊິບໍ່ເຮັດຄລິບເນາະ ເພາະວ່າບໍ່ເງິນກະເລີ່ມຊິເຂົ້າໃຈແລ້ວວ່າເປັນແນວໃດເນາະ ກະ FC ຫຼາຍໆທ່ານກະຊິເຂົ້າໃຈເນາະ. ໂດຍພີ່ນ້ອງ ຄລິບນີ້ກະຊິປະມານນີ້ແຫຼະ ຊິບໍ່ຕອບໂຕ້ແລ້ວ ເປັນຄລິບສຸດທ້າຍເນາະ ທີ່ບໍ່ເງິນຊິເຮັດໃນມື້ນີ້ ແລະກະຊິເວົ້າເປັນຄລິບສຸດທ້າຍເລີຍພີ່ນ້ອງ.